FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງມິວຫາກິນແບບວິຖີລາວທຸກຄົນ. ມາພໍ້ກັບແມ່ນ້ອງມິວມື້ນີ້ກະຮອບເຊົ້າທຸກຄົນ ຊິມາຣີວິວເຮືອນໃຫ້ FC ທຸກຄົນໄດ້ເບິ່ງວ່າຄືບໜ້າໄປຮອດໃສແລ້ວນະ. ນີ້ຕອນນີ້ກະຊ່າງກຳລັງເລີ່ມມາແອບ ແລ້ວກະນີ້ນະເນາະ ເພິ່ນກຳລັງເຮັດມຸກຄັນໄດທຸກຄົນ ແຕ່ວ່າມຸງບໍ່ທັນແລ້ວ ມຸກຄັນໄດເນາະ. ສ່ວນຫຼັງຄາໃຫຍ່ເພິ່ນກະຈະມຸງລຽບຮ້ອຍແລ້ວນະ. ກະລ່າງຂອງເຮົາກະເອົາດິນເຂົ້າເປັນທີ່ລຽບຮ້ອຍແລ້ວນະ. ນີ້ເນາະ ຍັງບໍ່ທັນແອ້ມເນາະ ແຕ່ກຳລັງຊິເລີ່ມທຸກຄົນ. ແມ່ນ້ອງມິວກະຊິແອ້ມໄວ້ຊື່ໆແຫຼະທຸກຄົນ ໃສ່ວົງກົບໄວ້ເນາະ. ນີ້ ເນື່ອງຈາກວ່າງົບປະມານຂອງເຮົາມັນບໍ່ພຽງພໍນະທຸກຄົນ. ນີ້ແຫຼະທຸກຄົນ ເນື່ອງຈາກວ່າຕົ້ນປາຍສາເຫດກໍຄືເພຈປອມທຸກຄົນເນາະ ເພິ່ນໄດ້ມາແຊກຊ້ອນປອມໂຕເປັນພໍ່ນ້ອງມິວເນາະ ຊຶ່ງເພຈປອມນັ້ນກໍຄືເພຈຊື່ວ່າພານໃຫຍ່ນະທຸກຄົນເນາະ ຊຶ່ງເຮັດໃຫ້ຍອດວິວຂອງພໍ່ນ້ອງມິວນີ້ຕົກລົງຫຼາຍທຸກຄົນເນາະ. ທຸກຄົນກໍອາດຊິບໍ່ຮູ້ຈັກ FC ບາງຄົນກໍບໍ່ຮູ້ວ່າ ຄິດວ່າໂຕນັ້ນເປັນເພຈຂອງພໍ່ນ້ອງມິວໂຕຈິງເນາະ ກໍເລີຍພາກັນໄປເບິ່ງໂຕນັ້ນ ແລ້ວເຮັດໃຫ້ຊ່ອງຂອງພໍ່ນ້ອງມິວນີ້ຍອດວິວບໍ່ຄ່ອຍຫຼາຍຊ່ວງນີ້ ກໍເລີຍເຮັດໃຫ້ຢຸດໃນການສ້າງເຮືອນທຸກຄົນ. ເຮົາບໍ່ມີງົບປະມານເນາະ ເງິນກໍບໍ່ພຽງບໍ່ພໍແຫຼະທຸກຄົນເນາະ. ແມ່ນ້ອງມິວກໍຊິໄດ້ແອ້ມໄວ້ກ່ອນ ແລ້ວກໍໂຈະໄວ້ທຸກຄົນ. ຈັ່ງໃດກໍຝາກ FC ທຸກຄົນເປັນກຳລັງໃຈໃຫ້ພໍ່ນ້ອງມິວ ແລະ ແມ່ນ້ອງມິວນຳນະທຸກຄົນ ເພາະວ່າເພຈປອມນີ້ມັນເລີ່ມຂະຫຍາຍໂຕຂຶ້ນໄປເລື້ອຍໆເນາະ ນັບມື້ນັບແຂງແກ່ງຂຶ້ນ ຊ່ອງແຮ່ງໃຫຍ່ຂຶ້ນນະທຸກຄົນເນາະ. ຈັ່ງໃດກໍຝາກ FC ທຸກຄົນເປັນກຳລັງໃຈໃຫ້ ຢ່າໄປຫຼົງເຊື່ອເພຈປອມທຸກຄົນເນາະ. ເພຈທີ່ຊື່ພານໃຫຍ່ນີ້ຄືເພຈປອມເດີທຸກຄົນ. ຈັ່ງໃດກໍຝາກເປັນຫູເປັນຕາ ຝາກລາຍງານຊ່ອຍແດ່ເດີທຸກຄົນ. ແມ່ນ້ອງມິວກັບພໍ່ນ້ອງມິວນີ້ເກີນແຕ່ຊິເຮັດແລ້ວເນາະ ລາຍງານທຸກຄັ້ງກໍລາຍງານແລ້ວ ກໍຍັງບໍ່ແພ້ເພິ່ນເນາະ. ເພິ່ນນີ້ເກັ່ງຫຼາຍ ແມ່ນ້ອງມິວຍອມຮັບເລີຍ ຈົນເຮັດໃຫ້ຍອດວິວຂອງພໍ່ນ້ອງມິວນີ້ຕົກລົງແຮງນະທຸກຄົນເນາະ. ຈັ່ງໃດກໍຝາກເປັນກຳລັງໃຈ. ມື້ນີ້ກໍແມ່ນ້ອງມິວກໍຊິໄປຕໍ່ ໄປຜູກແຂນພານທອງທຸກຄົນ ບັດນີ້ເນາະ. ໄປເບິ່ງນຳກັນທຸກຄົນ. ຈັກບໍ່ຮູ້ວ່າຊິຜູກຈັກໂມງນະ ແຕ່ແມ່ນ້ອງມິວກໍຕຽມໂຕຊິໄປແຕ່ເຊົ້ານີ້ແຫຼະເນາະ. ໄປຄົນດຽວທຸກຄົນເນາະ ພໍ່ນ້ອງມິວເພິ່ນໄປປ່ານະ ເພິ່ນໄປປ່າກັບພານແອ ນ້ອງມິວເລີຍໄປຄົນດຽວ. ທາງໜ້າບ້ານແມ່ນ້ອງມິວກໍຊິດີແດ່ນະທຸກຄົນ ເພາະວ່າລົດເຂົາເຈົ້າມາເຂດລຽບຮ້ອຍແລ້ວນະ. ກ່ອນຊິເຂົ້າຜູກແຂນກັບແມ່ນ້ອງມິວເຮືອນເຈົ້າດາວນະ. ເປັນຈັ່ງໃດວ່າເປັນເມື່ອຍ? ເຈັບຫົວນີ້ບໍ່ຫາກິນຢາ. ໄປກວດເບິ່ງ ວ່າແມ່ນເປັນເມື່ອຍແຕ່ມາແຕ່ເອົາໝາກເດືອໄກ່ພຸ້ນບໍ່ຈັກ. ໂອ້ຍ ເປັນ ສາວເພິ່ນເບິ່ງແດ່ທຸກຄົນ. ແມ່ກະປ້ອມ ທຸກຄົນ ມື້ນີ້ໄປກັບແມ່. ເພິ່ນຈັດໜ້ອຍໆເນາະ ຜູກແຂນຢູ່ດີມີແຮງທຸກຄົນ. ໂອ້ ເຈົ້າ ມາຮອດແຕ່ເຊົ້າອີ່ຫຼີນະ ເປັນຕາອີ່ຝົນມາແທນນະ. ຂ້ອຍວ່າມາກ່ອນ ຍັງມາຮອດນຳຫຼັງແໝ. ຕິດກັບປ້າບໍ່? ບໍ່ ບໍ່ໄດ້ມາ ໄປປ່າ. ບໍ່ມີໄປໃສ? ໄປປ່າ. ໄປກັບໃຜ? ເງິນຜູກແຂນເພິ່ນຈະໃສ່ພາຂວັນແບບນີ້ນະທຸກຄົນ ເວົ້າວ່າຜູກແຂນຢູ່ດີມີແຮງເນາະ. ໃສ່ ພານທອງ ວ່າບໍ່ເປັນດອກກັນຫາຍ ພານມອງ ພານມອງ ຈັບ ຈັບລະ ຕໍ່ໄປເອີ ຄວາມເຈັບປວດເຮົາໄປໄວ້ມີທາງ ສາ ສາ ເຂົ້າໃຈຫຼາຍເລີຍ. ນັ່ງລົງລະ ນັ່ງລົງ ນັ່ງລົງຢູ່ຫັ້ນແຫຼະ. ພໍ່ພົນ ແມ່ເຈົ້າຄືບໍ່ມານຳ? ແມ່ໄປໃສລະ? ແມ່ໄປໃສ? ບໍ່? ຮະ? ໂອ້ ເອົາໃສ່ຜັກຂວັນນີ້ແດ່ ໃສ່ຜັກຂວັນ ໃຫ້ແຈກເປັນແຕ່ເກົ່າແລະແຈກເປັນໃນໂກດ ເອົາລົງມາປິດເອົາພານາໃໝ່ໆ ມາຫຍິບກະຈອກກະລຳກະແລກ ຕັກໃສ່ປາກນ້ຳນ້ຳ ທັນໃຫ້ນ້ຳ ເອົາມັນເບິດເລີຍ ເອົາມັນເບິດ ເອົາມັນເບິດ. ເປັນລອຍ ມີແຕ່ຜູ້ລອຍງາມໜ້າງາມຕາ ພາກັນມາຮຽກຂວັນມື້ນີ້ ມີແຕ່ຜູ້ຍິ້ມແຍ້ມແຈ່ມໃສງາມ ນຳພາຂວັນອວຍພອນມື້ນີ້ ຢູ່ສະຖານທີ່ນີ້ແມ່ນອວຍພອນແກ່ພໍ່ແມ່ຜູ້ອາວຸໂສ ຜູ້ມີບຸນຄຸນຕໍ່ພວກລູກເຕົ້າ ຜູ້ເປັນເຄົ້າຕໍ່ພວກ ຈະຕ້ອງຕົກສູ່ຕາຍຍາກ ໃຫ້ເຈົ້າມີອາຍຸຍືນຍາວຍິ່ງ ຢ່າມີສິ່ງອຸບາດໂວຍໄວ ທຸກໄພຢ່າມາດຽວກັນ. ເຈົ້າມາຮອດແລ້ວ ຄຳແກ້ວໄດ້ມາເອົາເມຍ ອັນເຈົ້າໄປເຂົ້າແລ້ວ ໄປເລີຍ ແຕ່ງໃຫ້ໄປໂລດ. ຢ້ານເພິ່ນບໍ່ສະບາຍທຸກຄົນ ກໍເລີຍຊິມາຜູກແຂນ. ກໍເລີ່ມຜູກແຂນເນາະ. ເວົ້າດັງໆຕິ ເວົ້າດັງໆ ອວຍພອນດັງໆ. ບ້ານມອງມາ. ມື້ນີ້ຄືມາສວຍຄັກແທ້ເນາະ. ມາແຕ່ເຊົ້າ ວ່າທີ່ຈິງເມືອອາບນ້ຳ. ໂອ້ ກຳລັງມາ. ໂອ້ ເລີຍບໍ່ທັນຊ້ຳ. ເອົາເນາະ ຍັງໄດ້ທັນຜູກແຂນຢູ່ ບໍ່ທັນສູ່ຂວັນກໍໄດ້. ໄປລົງກິນເຂົ້າບັດນີ້. ມີຫຍັງລະກິນ? ນີ້ນັ່ງຢູ່ນີ້. ບັດນີ້ກິນເຂົ້ານຳກັນ ລາບໄກ່ເນາະ. ເຂົ້າທຸກຄົນມາ ເຂົ້າມາພັນມອງ. ນ້ຳຝົນກິນເຂົ້າລູກ. ເອົາເດີຫຼານມາລູກ ມາກິນເຂົ້າມາ. ເອົາລົດອັນຕົ້ນອັນນີ້ ເອົາມາພີ່ອ້າຍ. ຄົນບັດນີ້ຄົນເບິດລະ ສູບເລີຍ. ເມຍນີ້ກະເມຍແມ່ທັບກຸ້ງນະ ນີ້ກະເມຍພານເປົ້າເນາະ ມີແຕ່ທູຢູເບີໄດ໋ທຸກຄົນເນາະ ເມຍ ນີ້ກະເມຍພານທອງທຸກຄົນ ເນາະ ເມຍພານທອງເນາະ ລູກຊາຍເພິ່ນ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວ ແມ່ນ້ອງມິວຊິໄດ້ເມືອປາເດີທຸກຄົນ. ຊິໄດ້ເມືອປາແລ້ວໄດ໋ບັດນີ້ ປາສ້າງເດ້ ຊິໄດ້ເມືອເຮັດກິນກັບເຂົ້າໃຫ້ສ້າງ ສ້າງມາເຮັດ. ແມ່ປາເດີປ້າບັດນີ້ ແມ່ອ້ອຍເນາະ ຫາກິນແບບວິຖີລາວ ທີມງານເຮົາຄືເກົ່າແຫຼະທຸກຄົນ ຝາກເພິ່ນແດ່ເດີ ຝາກຕິດຕາມເປັນກຳລັງໃຈໃຫ້ ປ້າແມ່ນ້ອງມິວເອງທຸກຄົນເນາະ. ກິນເຂົ້າກິນນ້ຳຮຽບຮ້ອຍແລ້ວທຸກຄົນ ແມ່ນ້ອງມິວຊິໄດ້ອຳລາພາຈາກເມືອປາ ເມືອປາເດີບັດນີ້ເດີ. ຂອບອົກຂອບໃຈຫຼາຍແມ່. ປາສ້າງ ອັນນີ້ແຫຼະສ້າງມາເຮັດງານນະ ກໍມີ ຂອບໃຈ ປາກັນ. ໄປເດີ ເມືອເດີບັດນີ້ ໄປ ເມືອກ່ອນ. ມາຮອດເຮືອນກໍຍ່າຕັ້ງແຕ່ຂົນດອກໄມ້ໃຫ້ນີ້ ທຸກຄົນເບິ່ງນີ້. ຢາກໃຫ້ລູກເມືອເອເຮືອນ ກໍຊິເມືອເອເຮືອນ ເອເຮືອນໃໝ່. ເອເຮືອນ ມາເອົາດອກໄມ້ນີ້ ຍ່າຕັ້ງແຕ່ຂົນດອກໄມ້ໃຫ້ນີ້ ມາຍ່າ ເມືອປູກໃສ່ເຮືອນໃໝ່ນີ້. ແນວຂາວ ນີ້ແນວຂາວນີ້ເນາະ. ໂອ້ຍ ຍັງມາຮັກຂອງເອງ. ເອົານີ້ ເອົາແນວຂຽວ ຕົວນີ້ ແນວຂຽວ ມີທັງແນວຂຽວແນວຂາວ ເບິ່ງແດ່ທຸກຄົນ. ເອີ ແນວຂຽວແນວຂາວ ນີ້ເດ້ ຮັກສາເຮືອນຊານນັ້ນເດ ທີ່ຢາ ນັ້ນ ນີ້ ເບິ່ງເອົາເດີທຸກຄົນ ຜູ້ໃດມີເອົາໄປປູກໄວ້ ເພິ່ນວ່າ ເອີ ແນວດີໄດ໋ນີ້ເນາະ. ອີກຍັງບໍ່ທັນໄດ້ເບິດ ໃສ່ອີກຕົວນັ້ນບາງຢ່າງນີ້ ຈະເອົາໄວ້ໃສ່ນີ້ເດ ເມືອໄທໃສ່ ນີ້ ນີ້ກໍຕົ້ນໜຶ່ງນີ້ ເອົາມາແຕ່ກຸງເທບພຸ້ນໃດ໋. ໂອ້ ມາແຕ່ໄທພຸ້ນ ຕົວນີ້ກໍໄດ້ ມາແຕ່ໄທອີກພຸ້ນ ຊ່ຳຊິປູກບັດນີ້. ເອົາເບິດຫັ້ນແຫຼະ ດອກແຄນີ້ ເອົາມາກິນແດ່ ຂ້ອຍເກັບກິນຄູ່ມື້ ເອົາເມືອ ເອົາມາກິນ ເດີບັດນີ້. ໂດຍ ບາຍບາຍ ນ້ຳຢູ່ຕະຫຼາດ ຍັງເນາະ ຊິເມືອໄດ້ບັດນີ້ ເພິ່ນໄດ້ຂອງແລ້ວ ບໍ່ຈັກຕົ້ນໄມ້ຕົ້ນຕອກເພິ່ນເອົາໃຫ້. ໄປເດີ ໄປເດີ ເມືອເດີ. ເອີ ເອີ ຕອນນີ້ເຮົາກໍເດີນທາງກັບເມືອເຮືອນເຮົາແລ້ວເນາະທຸກຄົນ. ນີ້ແມ່ນ້ອງມິວກໍມາຮອດເຮືອນແລ້ວນະທຸກຄົນ. ແລ່ນໄປອາບນ້ຳກ່ອນ ບໍ່ໄຫວ ມັນຮ້ອນແຮງເນາະ ຂີ່ລົດມາແຕ່ພຸ້ນ ປ້າ ແດດຫຍັງກະດີກະດໍເນາະ ສົມວ່າແດດເດືອນ 4 ເດືອນ 5 ອີ່ຫຼີນະ. ເອົາ ມາຮອດນີ້ກໍບໍ່ມີຫຍັງຫຼາຍທຸກຄົນ ແມ່ນ້ອງມິວກໍຊິຂໍປິດຄລິບນີ້ໄວ້ພຽງເທົ່ານີ້ ພົບກັນໃນວິດີໂອໜ້ານະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາຮັບຊົມເນາະ ຝາກຕິດຕາມຄລິບຕໍ່ໄປແດ່ເດີທຸກຄົນ ບາຍບາຍ.